ນີ້ແຫຼະຖ້ຳເທິງ. ຮອດແລ້ວທຸກຄົນ ບ່ອນພັກຖ້ຳເທິງ ບ່ອນພວກເຂົາມາພັກທຳອິດນີ້ແຫຼະ. ຮອດແລ້ວບາດນີ້ຖ້ຳເທິງ. ໂອ້ ບ່ອນພັກຜ່ອນບ່ອນນອນ ນີ້ ຍັງຢູ່ຄືເກົ່ານີ້ຫວາ. ບ່ອນເກັບເຄື່ອງຂອງຍັງຄືເກົ່າ. ຍັງຢູ່ຄືເກົ່າຢູ່. ພັກຜ່ອນຢູ່ນີ້ກ່ອນຊົ່ວຄາວ. ພຸ້ນ ບ່ອນພັກບ່ອນເຊົາ. ຜ່ອນກິນນ້ຳກ່ອນ ຈັ່ງຊິອອກເດີນທາງໃໝ່ ຫາຢູ່ຫາກິນເລາະປ່າ. ທຳນີ້ແລ້ວພັກຜ່ອນ ຈັ່ງຊິເດີນທາງກັບໝູ່ ອອກໄປພຸ້ນແຫຼະ ຊິເດີນທາງກັບໝູ່ອອກພຸ້ນແຫຼະ ອອກຫາເລາະພຸ້ນແຫຼະ ໂຄໂຕໂກ. ແລ້ວກໍຊິຂຶ້ນໄປພູດາວແຈ້ງ ແລ້ວກໍຊິຂຶ້ນພູເກົ້າຈີນພຸ້ນແຫຼະ ໃຫ້ພານພາໄປ. ກິນນ້ຳກ່ອນ. ທຸກທ່ານສະບາຍດີທຸກຄົນ. ຕອນນີ້ກໍຊິອອກໄປຫານາຍພານກ່ອນ ນາຍພານເພິ່ນຖ້າຢູ່ນອກ ເພື່ອຊິເຂົ້າປ່າຫາຢູ່ຫາກິນ ວ່າຊິໄດ້ຫຍັງແດ່ ມາລຸ້ນກັນທຸກຄົນ. ໄປນຳກັນທຸກຄົນ ເລີ່ມອອກໄປຫານາຍພານ ເພິ່ນຊິພາໄປຫາຢູ່ຫາກິນຢູ່ປ່າພຸ້ນແຫຼະ. ໄປເພິ່ນ ໄປເດີນທາງຕໍ່. ຂວດກະຫາຍຕິ. ຊິຖ້ານີ້ແຫຼະ ຊິໜຶ້ງເຂົ້າຖ້າຢູ່ນີ້ ໜຶ້ງເຂົ້າຖ້າຢູ່ແຖວ ຢູ່ໃສຊະ? ຢ່າມານ້ອງເຮົາມາພໍໄດ້ເຫັນ ເຫັນຊື່ດອກ. ຢ່າມາຖາມວ່າປືນໄວ້ຢູ່ໃສນະ ມັນຖາມນະ. ບໍ່ໄດ້ຢູ່ນີ້ບໍ່? ອ້າໂທ້ ທາງດິນຫີນ ສະບາຍ. ໂອ້ ພູສຸໂກ ໄປແນມໄປໂຄດສູງ. ຮະ ຮະ ບໍ່ ນ້ອງເຂົາທັນໄດ້ມານະ ທັນໄດ້ມາຮອດ ນ້ອງເຂົານະ ກໍມາເອົາປືນໄປແຫຼະ. ທັນໄດ້ມາ ມັນຍັງຢູ່ພຸ້ນແຫຼະ ຢູ່ນຳ ຍັງຢູ່. ມັນຖາມມາແຕ່ປືນນັ້ນແຫຼະ ມັນມາ ມັນກໍເກັບປືນໄປໄວ້ແຫຼະ ປານນັ້ນມັນມານະ ມັນທັນມາຮອດ ວ່າງ່າຍຊະ. ຖ້າເທົ່ານີ້ແຫຼະ ນອນຖ້າເຈົ້າເທົ່ານີ້ແຫຼະ. ຈັງຫວະຊິມາເຮັດ ຊິເອົາພ້າຢູ່ ມາປາພ້າຢູ່ພູເຂົາຈີພູ ຖືມາແລ້ວເຮົາຊິພັນເອົາໄມ້ມາເຮັດຮ່າງຢູ່ນີ້ ເຈົ້ານີ້ ຮ່າງຢູ່. ແປ້ນໃສ? ຄັນເຮົາເມືອເຮົາຂຽນໃສ່ແປ້ນນັ້ນແຫຼະ. ຂຽນໃສ່ໃນຫີນກໍບອກວ່າຊື່ ແລ້ວກໍຮູ້ຈັກ. ຮະ? ຄັນເຂົາບໍ່ມາ ເຈົ້າເມືອນຳທາງ ເຂົາມານີ້ເດີ. ຂ້ອຍກໍບໍ່ເມືອ ຂ້ອຍຢູ່ນີ້. ເມືອບັດເບິດເຂົ້າເບິດນ້ຳກິນໃສ? ມັນຊິໄປເໝິດເຂົ້າໄດ້ເປັນເດືອນ ພູເຂົານະ ຖືມານະ. ແລ້ວເຮົາມາຢູ່ເປັນເດືອນເດ້ ຖືເຂົ້າເປັນເດືອນມາ. ທຸກຄົນ ເລີ່ມຢູ່ນີ້ແຫຼະ ເລີ່ມພັກຜ່ອນຢູ່ນີ້ມື້ແລງ ແຕ່ວ່າຫາໝ່ອງບ່ອນພັກກ່ອນວ່າເປັນຫຍັງແດ່. ນີ້ມັນມີບ່ອນດ່ານຫີນນີ້ ບ່ອນຊິພັກກ່ອນເນາະ. ເປັນແມງເຜິ້ງເດ້ນີ້ ແມງເຜິ້ງມັນບິນຕອມກອງໄຟເກົ່າເຂົາ. ນີ້ບ່ອນຊິພັກມື້ແລງຢູ່ນີ້ແຫຼະ ພັກຜ່ອນນີ້ ດ່ານຫີນນີ້. ແຖວລຸ່ມແຖວນີ້ມັນຊິມີນ້ຳເປັນບວກເປັນໜອງ ນ້ຳຫີນ ນ້ຳໃນໂຫນຫີນ ນີ້ ມີນ້ຳມີໃນແຖວນີ້ ຂີ່ເລາະແຖວນີ້ແຫຼະ ແລ້ວກໍຊິເຂົ້ານອນພັກຜ່ອນຢູ່ນີ້ມື້ແລງ. ຕົວນີ້ກໍຊິໄປຂົນເຄື່ອງຢູ່ເນາະ ຢູ່ພຸ້ນເອົາໄວ້ກ່ອນ ຂົນເຄື່ອງມາໄວ້ທຸກຄົນ. ດຽວໜ້ອຍຂົນເຄື່ອງແລ້ວກໍຊິ ຈັ່ງຊິເລາະ ຈັ່ງຊິເລາະເຂົ້າປ່າຫາຢູ່ຫາກິນອີກ ໃນໃສ່ແຫ້ວ. ຖ້ຳບ່ອນເລາະເດ້ນີ້ ເອີ ຖ້ຳບ່ອນຢູ່ ເປັນຖ້ຳບ່ອນວ່າ ມັນເປັນຫຼືບຫີນຫຼືບນ້ຳ ແຖວນີ້ມີແຕ່ຖ້ຳແມ່ນບໍ່ນີ້? ທາງເຂົ້າຖ້ຳເດີນີ້ ບ່ອນນ້ຳຕົກຝົນລົງຢູ່ນີ້ແຫຼະນີ້ ໄຫຼຫຼວງເລີຍແຖວນີ້. ໂອ້ ຖ້ຳ ເປັນຫີນມັນທະເຈື່ອນລົງມາ. ໂອ້ ບ່ອນພັກ ແຖວນີ້ກໍໝ່ອງທີ່ວ່າເຂົາດັງໄຟດັງຫຍັງ ໄດ້ສັດປ່າສັດປີກ ເຂົາກໍມາປີ້ງຢູ່ນີ້ກາງຄືນ ຫາຢູ່ຫາກິນ. ພວກທີມງານແບບວ່າພວກນາຍພານນະ ເພິ່ນຫາເລາະຫາຢູ່ຫາກິນ. ທຸກຄົນ ຍ້າຍເຄື່ອງຍ້າຍຂອງມາພັກຢູ່ຖ້ຳ ຖ້ຳນ້ອຍກ່ອນ. ຜູ້ນາຍພານສີ່ຄົນເພິ່ນມານຳກັນນະ ເພິ່ນຂຶ້ນພູ ເພິ່ນຂຶ້ນພູ ເພິ່ນຫາຢູ່ຫາກິນແຖວນັ້ນ. ເພິ່ນວ່າໄປປະມານລະດັບສອງສາມຄືນ ເພິ່ນຈຶ່ງຊິລົງມາ. ແຕ່ໝໍນ້ອຍກໍບໍ່ໄດ້ຂຶ້ນນຳເພິ່ນ ໝໍນ້ອຍກໍຊິເລາະຫາແຖວນີ້ແຫຼະ ຊິເລາະຫາແຖວນີ້ ເລາະຫາແບບວ່າຫາໃສ່ແຫ້ວໄກ່ປ່າ ຫຼືຫາໃສ່ແຫ້ວ ໃສ່ແຫ້ວເຫັນລົງມາແຖວນີ້ ລົງມາເລື້ອຍ ກໍຫາເລາະໃສ່ແຫ້ວໄກ່ປ່າກ່ອນ ພໍໄດ້ມາກິນຍາມທ່ຽງ ເພາະວ່າລົງມາແຕ່ ຂຶ້ນພູມາກໍແຕ່ເຊົ້າ ຫາກໍຮອດ. ໂອ້ ນາຍພານເພິ່ນເອີ້ນໝາໃຫ້ບໍ່? ເລາະໆກ່ອນ ຕ້ອງເອົາເຄື່ອງກ່ອນ ເຄື່ອງໄວ້ຢູ່ພີ້ຢູ່ຊ້ຳນີ້. ທາງເຂົ້າຖ້ຳ ເຂົ້ານີ້ກໍໄດ້ນີ້. ນີ້ ບ່ອນພັກ ມາທຳອິດຢູ່ນີ້ ມາທຳອິດນີ້ ພັກຢູ່ນີ້ແຫຼະ ຈຸດພັກຜ່ອນ. ພວກຄົນລ້ຽງງົວລ້ຽງຄວາຍມາກໍມາພັກຢູ່ນີ້ແຫຼະ ຂຶ້ນພູມາແລ້ວກໍໄດ້. ນີ້ບ່ອນມານອນພັກຜ່ອນ ບ່ອນເຂົານອນ ຜູ້ໃດມານອນກໍນອນໄດ້ແຖວນີ້ ເປັນແບບບ່ອນພັກຜ່ອນ ກໍເອີ້ນຖ້ຳເທິງຢູ່ນັ້ນ. ຮອດແລ້ວ ຄົນທີ່ພັກ. ດູທຸກຄົນ ແບບພະລານຫີນແບບວ່າໃສກ້ຽມດຳຈຳມຽມນີ້ ລານຫີນໃຫຍ່ ນີ້ເປັນທາງລົງທາງຫຍັງ ເປັນພັກ ເປັນພັກ ມາເລາະຫຼິ້ນແບບນີ້ກໍ ກວ່າຊິມາຮອດກໍເປັນມື້ ເລາະມາກໍຊິຮອດ. ຝົນຕົກໃສ່ແລ້ວແບບນ້ຳໄຫຼລົງພຸ້ນແລ້ວ. ທຸກຄົນ ເລາະໆກ່ອນ ເລາະໄປກ່ອນ ເລາະຫາກິນກ່ອນ ຫາຢາມແຫ້ວກ່ອນທາງໃນຢູ່. ມັນກໍຊິໄດ້ຫຍັງ ຊິໄດ້ໄກ່ປ່າຫຼືບໍ່? ທຸກຄົນ ຊິໄດ້ຫຍັງ ເປັນໄກ່ປ່າຫຼືບໍ່? ໂອ້ ທາງຂຶ້ນພູ ພູເກົ້າປີ ພູເຂົາແຫ້ງນະ ພູ ທາງອີແຕນເຂົ້າໄປ ພູ ອີແຕນ ທາງພີ້ທາງອີແຕນເຂົາຂຶ້ນ ທາງຢູ່ກາງພູຍັງມີທາງອີກ. ເຮີ້ຍ ທຸກຄົນເຫັນບໍ່? ໂອ້ ງູນະ ງູຂຽວ ດີໂດນະ ພູ ງູຂຽວບັກຍາວ ໂອ້ ບັກຍາວເລີຍບໍ່ນີ້ ເຫັນບໍ່? ງູຂຽວໂຕບັກຍາວເລີຍ. ງູຂຽວເຫັນ ຂຽວໂຕບັກຍາວ ເບິ່ງ ຖ່າຍໃກ້ໆ ເອົາ ນີ້ບໍ່ ເຫັນບໍ່? ທຸກຄົນເຫັນບໍ່ນີ້ ງູ ງູບັກຍາວ ງູ ໄປແລ້ວ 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 ນີ້ ຍັງລັດ ຍັງລັດ ນີ້ ເຫັນບໍ່? ເຫັນບໍ່? ນີ້ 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 ໄປແລ້ວ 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 ງູຂຽວໂຕຍາວຢູ່ ບໍ່ໃຫຍ່ແຕ່ຍາວ ພຸ້ນເທິງພຸ້ນ ມັນຂຶ້ນປ້າຍນີ້ບໍ່? ມັນມາທາງນີ້ເລີຍ ນັ້ນແຫຼະ ມັນມັກຂຶ້ນປ້າຍເນາະ ພີ້ ຫົວຢູ່ພີ້ ຫົວງູ ພີ້ ນີ້ ພີ້ ຫົວມັນຊິລົງພີ້ນະນີ້ ຂຶ້ນແລ້ວຊິລົງມາເບິ່ງ ເດ້ ເຫັນນະ ພຸ້ນ ຊິໂດດລົງມານີ້ ເບິ່ງ ນີ້ລົງ ລົງ ລົງ ກັບມາເລີຍ ກັບແລ້ວ ໂອ້ ໄປພຸ້ນ ໂອ້ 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 ໄປປາຍຕົວນັ້ນ ເບິ່ງ ທຸກຄົນເຫັນບໍ່? ມັນງູຫຍັງກັນແນ່ນີ້? ທຸກຄົນຮູ້ຈຳໄດ້ບໍ່? ທຸກຄົນພໍເດົາອອກບໍ່? ງູຂຽວ ແບບວ່າຂຽວ ແບບວ່າຂຽວຫາງໄໝ້ບໍ່ ລອງເບິ່ງດູ ເຫັນບໍ່ທຸກຄົນນີ້? ເຫັນບໍ່ນີ້? ນີ້ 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 ເຫັນບໍ່ນີ້? ໜ້າຊິລາມເບິ່ງຫາງມັນ ບໍ່ແມ່ນຂຽວຫາງໄໝ້ເລີຍລະ ເປັນຂຽວສົດທຳມະດາ ຫາງໄໝ້ກໍບໍ່ແມ່ນ ມັນເປັນຫູງູໂຕບັກຍາວເລີຍ ງູຂຽວຍາວ ເຫັນບໍ່ທຸກຄົນນີ້? ເບິ່ງ ເຂົ້າມາແຍ່ໆໆ ໄປແລ້ວ ໄປແລ້ວ ກັບເລີຍ ໂອ້ໂຫ ໂອ້ ນີ້ບໍ່ ມັນງູຫຍັງກັນຫຍັງທຸກຄົນ ຈຳໄດ້ບໍ່ ງູຫຍັງກັນແນ່? ນີ້ ນີ້ ທຸກຄົນນີ້ ໄປໃສແລ້ວ? ແໝ ຫາຍແລ້ວທຸກຄົນ. ເຮີ້ຍ ໂອ້ ໄປ ຄົນນີ້ບໍ່ ໄປ ມັນຊິຂຶ້ນເທິງ ຂຶ້ນແລ້ວ ເທິງກົກໄມ້ໃຫຍ່ແລ້ວ ມັນຂຶ້ນງ່າຍ ທາງມັນຂຶ້ນນີ້ ເຫັນບໍ່ນີ້? ທາງມັນຊິຂຶ້ນງ່າຍໆເລີຍນີ້ ຍວງໆຂຶ້ນມານີ້ ນີ້ ຂຶ້ນຕົ້ນໄມ້ໃຫຍ່ແລ້ວ ແລ້ວບັດນີ້ຂຶ້ນສະບາຍແລ້ວ ເທິງແລ້ວ ເຫັນບໍ່ນີ້? ນີ້ຊິໄປແລ້ວ ເຫັນບໍ່? ເປັນງູຫຍັງນີ້? ງູຂຽວໆນີ້ ໄປແລ້ວ ໂອ້ ຂຶ້ນແລ້ວ ມັນຂຶ້ນເທິງພຸ້ນແລ້ວ ໂອ້ ມັນຂຶ້ນງ່າຍເລີຍນະ ໂອ້ ຮອດພຸ້ນແລ້ວ ໂອ້ຍ ໄວເລີຍ ໂອ້ ໂອ້ ແນ່ ໂອ້ ຮອດພຸ້ນ ໂອ້ ໂອ້ ຈະເປັນງູຫຍັງບໍ່ຈັກ ເບິ່ງເດີ ນີ້ເປັນງູຫຍັງທຸກຄົນ? ໄປ ຂຶ້ນໄປເບິ່ງແຫ້ວກ່ອນ ແຫ້ວຊິໃສ່ໄວ້ ຫາທາງຂຶ້ນກ່ອນເດີ ຈຳທາງຂຶ້ນໄດ້ຫຼືບໍ່? ຈະມື້ຈະມາເລາະເບິ່ງຮັງໄກ່ປ່າແຖວນີ້ ຢູ່ແຖວໆນີ້ ໄກ່ປ່າມັນມັກໄຂ່ແຖວນີ້ ມັນມັກໄຂ່ລົງແຖວນີ້ ຈັ່ງວ່າຊິຫາ ມື້ນັ້ນກໍຫາແຍງຄາວດຽວກໍເຊົາ ມັນເດິກກ່ອນ ບໍ່ເຫັນ. ເອົາໄວ້ກ່ອນ ມັນຊິເຫັນບໍ່ ຮັງໄກ່ປ່າ. ຫາທາງຂຶ້ນກ່ອນເດີທຸກຄົນເດີ ບໍ່ຈື່ທາງຂຶ້ນເດີ ຈື່ແຕ່ເບິ່ງໄມ້ຫຼອນຕົວນີ້ ຕ້ອງຍ່າງໄປນີ້ນີ້ ເພື່ອເຫັນທາງຂຶ້ນນີ້. ບໍ່ຈື່ທາງຂຶ້ນເດີທຸກຄົນ. ທາງຂຶ້ນເປັນ ເຂົາເອີ້ນພູເກົ້າຈີ່ເກົ້າແຫ້ມເທິງໆພຸ້ນ ອັນນັ້ນພູສຸໂກນັ້ນນະ ແຖວພູ ພູດາວແຈ້ງນັ້ນນະ ເຫັນບໍ່ ພູສຸໂກພຸ້ນ ແນມພູສຸໂກພຸ້ນ ຈະມີເທິງພຸ້ນ ເຫັນບໍ່ທຸກຄົນ ພຸ້ນເປັນພູ ອັນນີ້ພູເກົ້າຈີ່ ຂຶ້ນໄປນີ້ກ່ອນ ເອົາ. ທາງຂຶ້ນ ແຕ່ກ່ອນນີ້ປິງ ຊິລອງເບິ່ງ ມັນຊິມີບໍ່ຮັງໄກ່ ຮັງໄກ່ປ່າ ຍັງຢູ່ທີ່ຮັງໄກ່ປ່ານີ້ ມັນຊິໄຂ່ຕາມແບບນີ້ເດ້ນີ້ ຮັງໄກ່ປ່າໄຂ່ນີ້ ໄຂ່ແບບນີ້ ແບບນີ້ ນີ້ແມງອີ ແມງອີ ທຸກຄົນ ນີ້ ເຂົາເອີ້ນແມງອີນະ ເຂົາເຈົ້າເອີ້ນມັນຫຍັງ ນີ້ໄປແລ້ວ ເຂົາເຈົ້າເອີ້ນແມງຫຍັງ ແມງແດງໆ ໄປຫາທາງເຂົ້າກ່ອນ ບໍ່ເຮົາເສັດແຫ້ວພຸ້ນ. ຫາທາງເຂົ້າມາແຫ້ວກ່ອນ. ວ້າ ຂຶ້ນມາກ່ອນ ເຫັນຄັກ ເຫັນໄກ່ ແນມເຫັນໄກ່ເລີຍທາງນີ້ ງອຍທາງນີ້ ເນາະ ຜູ້ ໂຄສະໂກ ແບບເຫັນຄັກຊັດເຈນຢູ່ແນ່ຢູ່ພີ້. ໂອ້ ເຫັນບໍ່? ໂອ້ ແມ່ນກໍແມ່ນຜູ້ໃຫຍ່ຂຶ້ນເທິງກໍຈະຮອດ ບໍ່ໄດ້ງ່າຍນີ້. ເທີ ຄັກຢູ່ເດ້ ເບິ່ງ ຂຶ້ນໄປກ່ອນ ຮະ ຂຶ້ນທາງນີ້ແຫຼະ ຫາທາງຂຶ້ນກ່ອນ ບ່ອນເຮົາໃສ່ແຫ້ວປາໄວ້ນະ ຫາກ່ອນເດີ. ບໍ່ຈື່ທາງຂຶ້ນເດ້ ຕ້ອງຫາກ່ອນ. ນີ້ບໍ່? ນີ້ແມ່ນນີ້ແຫຼະ ນີ້ທາງຂຶ້ນ ແມ່ນບໍ່? ຄືຢູ່ເດ້ນະ.